ຫີນອ່ອນ ແມ່ນ ຫີນອ່ອນ ຫີນອ່ອນໃຫຍ່. ສະບາຍດີ ມາພໍ້ກັບຊ່ອງບ່າວນ້ອຍສາວລຸງຄືເກົ່າ. ນີ້ບ່າວນ້ອຍຈະພາຂຶ້ນໄປວິຫານຢູ່ຈັງຫວັດອຸດອນທານີເນາະ. ວັນນີ້ມາທ່ຽວກັບຄອບຄົວ ດຽວຈະພາຂຶ້ນໄປເບິ່ງທາງເທິງນຳກັນ. ບໍ່ໄດ້ມາຈັກເທື່ອເນາະ ອັນນີ້ເປັນຄັ້ງແລກເນາະ ທີ່ຊິໄດ້ມາທ່ຽວໝ່ອງນີ້. ດຽວເຮົາໄປເບິ່ງນຳກັນເນາະ. ທີ່ຊິຂຶ້ນໄປວິຫານສຳລັບຜູ້ຍິງທີ່ວ່ານຸ່ງສັ້ນເນາະ ທີ່ນຸ່ງສັ້ນເພິ່ນຈະມີຜ້າຖົງໃຫ້ໃສ່ແບບນີ້ ສຳລັບຜູ້ໃດທີ່ວ່າໃສ່ສັ້ນມາເນາະ. ນີ້ ຖ້າເປັນເສື້ອສາຍດ່ຽວ ແລ້ວກໍແມ່ນມີຜ້າໃຫ້ຄຸມເນາະ ເພື່ອເປັນຄວາມລະບຽບຮຽບຮ້ອຍ ແລະ ຄວາມຈົບງາມເນາະ. ສາວລຸງ ສະບາຍດີ ນີ້ ສາວລຸງ ສາວລຸງແຕ່ງໂຕເປັນລະບຽບ ບໍ່ເປັນຫຍັງ ບໍ່ໄດ້ໃສ່ສັ້ນເສື້ອ ລູກກັບນ້ອງໃສ່ສັ້ນກັບສາຍດ່ຽວ ກໍແມ່ນຜ້າຄຸມແນວນີ້. ໄປ ຂຶ້ນໄປເທິງນຳກັນບັດນີ້. ໄປ ຜູ້ຊາຍນີ້ນຸ່ງໂສ້ງຂາສັ້ນນີ້ ເພິ່ນກໍມີໂສ້ງໃຫ້ໃສ່ເນາະ. ແຕ່ເພິ່ນບໍ່ໃຫ້ນຸ່ງສັ້ນ ທັງຍິງທັງຊາຍເລີຍແຫຼະ. ເຊົາເມື່ອຍ. ໄປ ໄປ ຂຶ້ນໄປເບິ່ງ ເປັນຈັ່ງໃດ. ໂອ້ ບ່າວນ້ອຍນີ້ເກັ່ງເນາະ ສະດຸ້ງເມື່ອຍ ເມື່ອຍໃຈກໍເມື່ອຍລະ. ຂຶ້ນມາເທິງແລ້ວ ໄປໄດ້ມື້ນີ້ ແລ້ວ ເມື່ອຍແລ້ວ ຍາຍແຂງແຮງເນາະ. ມາເທິງແລ້ວ ດຽວຊິເຂົ້າໄປໃກ້ໆເບິ່ງນີ້. ດຽວເພິ່ນເຮັດໄດ້ງາມ ເບິ່ງແລ້ວຈະໄປໄດ້ກ້າມຂາ. ເຮັດໃຫຍ່ເຮັດງາມແທ້ວ່າ ດຽວໄປເບິ່ງບັນຍາກາດລອບໆກ່ອນເນາະ ເບິ່ງບັນຍາກາດລອບໆວິຫານກ່ອນ ແລ້ວຄ່ອຍເຂົ້າໄປຂ້າງໃນ. ໄປເບິ່ງບັນຍາກາດລອບນອກກ່ອນເດີ. ຢູ່ນີ້ເປັນ ຖືວ່າຢູ່ສູງນີ້ ຢູ່ພູຢູ່ສູງຢູ່ນີ້. ໂອ້ ເຫັນບໍ່? ເອົາ ປີ ຖືວ່າຢູ່ພູ ຢູ່ພູສູງເລີຍເນາະ ເພິ່ນສ້າງຢູ່ພູສູງເລີຍ. ໂອ້ ເຫັນບໍ່? ເພິ່ນສ້າງຢູ່ເທິງພູ. ນີ້ລູກນິມິດ ລູກນິມິດຫີນອ່ອນ. ດຽວເບິ່ງໃກ້ໆກັນ ລູກນິມິດນີ້. ອໍ ລູກນິມິດຫີນອ່ອນ. ອັນນີ້ແມ່ນພາເບິ່ງບັນຍາກາດລອບນອກເດ້ນີ້. ອັນນີ້ເປັນບັນຍາກາດລອບນອກ. ໂອ້ ການສ້າງຕົບແຕ່ງນີ້ງົດງາມຫຼາຍ. ຂະໜາດທາງນອກເດ້ນີ້. ໄປ ເຂົ້າໄປຂ້າງໃນເດີບັດນີ້. ເບິ່ງເພິ່ນຫ້າມກ່ອນ. ເພິ່ນວ່າຫ້າມນີ້ ໃສ່ນຳລອງເທົ້າຂຶ້ນມາບົນວິຫານໂດຍເດັດຂາດ. ອັນນີ້ຄືປ້າຍຫ້າມເພິ່ນເນາະ. ໄປ ຂຶ້ນໄປເບິ່ງ. ໂອ້ ບັນຍາກາດ ເອົາລອບນອກກ່ອນເດີ ເບິ່ງການສ້າງການຕົບແຕ່ງພາຍນອກກ່ອນ. ຄວາມເປັນໄປເປັນມາ ບ່າວນ້ອຍກໍບໍ່ຮູ້ເນາະ ເພາະບ່າວນ້ອຍກໍຫາກໍມາຄັ້ງແລກ. ຈັ່ງວ່າ ການຕົກແຕ່ງນີ້ງາມຫຼາຍ. ເອົາ ມາຍ່າງໄປເລາະເບິ່ງນຳກັນ ລອບນອກສາກ່ອນ. ສວຍສົດງົດງາມອີ່ຫຼີພີ່ນ້ອງ. ງາມ ບັນຍາກາດດີ ຢູ່ເທິງພູເທິງຜາພຸ້ນນະ. ເທິງເຂົານະ. ເພິ່ນສັດທາ ຢູ່ສູງປານໃດເພິ່ນກໍຂຶ້ນມາສ້າງສັດທາຂອງເພິ່ນ. ບ່າວນ້ອຍສາວລຸງກໍບໍ່ເຄີຍມາຈັກເທື່ອ ໄດ້ມາເຫັນເປັນບຸນຕາ. ມີໃຜເຄີຍມາຢູ່ບໍ່ນີ້? ຢູ່ດີມີແຮງເດີ. ວິຫານຢູ່ຈັງຫວັດອຸດອນທານີ. ຈະແມ່ນງາມແທ້ງາມວ່າ. ບັດຂຶ້ນທາງນັ້ນເຫັນບອກປົດໝວກ. ນີ້ ຍັງບໍ່ໄດ້ເລາະ ຍັງບໍ່ໄດ້ອ້ອມນີ້ ດຽວເຂົ້າໄປເບິ່ງຂ້າງໃນນຳກັນເລີຍເນາະ. ຖືວ່າລອບນອກກໍໜ້າຈະປະມານນີ້ແຫຼະ. ໄປເບິ່ງຂ້າງໃນນຳກັນ. ມາ ເຂົ້າມາຂ້າງໃນແລ້ວບາດນີ້. ເອົາ ຖືວ່າຂ້າງໃນ ໂອ້ ກວ້າງຂວາງເລີຍ. ງາມອີ່ຫຼີ ເບິ່ງ ງາມ ເພດານ. ບ່າວນ້ອຍກັບສາວລຸງບໍ່ເຄີຍເຫັນຫຍັງງາມປານນີ້ຈັກເທື່ອ. ອັນນີ້ວາສະໜາໄດ້ມາເບິ່ງ ມາຮອດມາເຖິງ. ງາມອີ່ຫຼີພີ່ນ້ອງ ການຕົກແຕ່ງ. ນີ້ ເປັນກັນຫາສາລີ. ເປັນໄມ້ແກະສະຫຼັກເລີຍເດ້ນີ້. ແກະສະຫຼັກທັງໝົດ. ອັນນີ້ກໍແມ່ນແກະສະຫຼັກໄມ້ເລີຍ. ເບິ່ງພີ້ ໂອ້ ປະ ແມ່ນໄມ້ຢູ່ບໍ່ ສາວລຸງ? ສາທຸ ໄມ້ ຂໍອະນຸຍາດບາດຄຳ ໄມ້ ໄມ້ ໄມ້ແລ້ວ ໂອ້ ທາລົງສີ. ລົງສີ. ງາມ ງາມ. ຝີມືປານີດຫຼາຍເນາະ ການແກະສະຫຼັກ. ງາມ ງາມ ງາມ. ອັນນີ້ແມ່ນຢູ່ຝາຜະໜັງ. ອໍ ອັນນັ້ນເປັນພະນອນເດ້ນີ້ ພະນອນທີ່ວ່າເພິ່ນໃຊ້ຫີນອ່ອນ ເປັນຫີນອ່ອນນັ້ນນະ ພະນອນອົງໃຫຍ່ເລີຍເທິງນະ. ອັນນີ້ດ້ານຫຼັງ. ສຽງເພິ່ນເທດນະແມ່ນເພິ່ນເປີດ ເພິ່ນເທດ ເພິ່ນໃສ່ລຳໂພງໄວ້. ເພິ່ນເປີດລຳໂພງ ເພິ່ນເປີດລຳໂພງໄວ້. ຈະແມ່ນງາມ. ໂຄເງິນ ເພິ່ນເອົາໄປຕັ້ງໄວ້ເທິງ. ຍ່າງເບິ່ງລອບໆນຳກັນເລີຍ. ເບິ່ງດ້ານໜ້າພະນອນ ເຫັນບໍ່? ໂອ້ ເປັນຫີນອ່ອນ ຫີນອ່ອນ ແມ່ນ ຫີນອ່ອນ ຫີນອ່ອນໃຫຍ່ ງາມເລີຍ ງາມມາກ. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ເປັນໃດພີ່ນ້ອງ ບ່າວນ້ອຍພາເຂົ້າເບິ່ງດ້ານໃນ. ໂອ້ ຖືວ່າອະລັງການງານສ້າງເລີຍເນາະ ຖືວ່າງາມຫຼາຍ ງາມຫຼາຍເນາະ. ຖືວ່າບ່າວນ້ອຍກໍພາເບິ່ງລອບໆລະ ດຽວໄວ້ລໍຊົມຄລິບໜ້າເດີ ວ່າບ່າວນ້ອຍຊິພາໄປເບິ່ງ ຫຼືວ່າໄປທ່ຽວຈຸດໃດແດ່ເນາະ. ເອົາ ສຸດທ້າຍນີ້ບ່າວນ້ອຍສາວລຸງກໍຂໍຂອບໃຈພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈເນາະ. ເອົາ ໄວ້ພໍ້ກັນຄລິບໜ້າເດີ ຂໍຂອບໃຈ.